ກາເຟກະຕວຍ ແມ່ນມີດອກໂຕເຫຼືອງ ແລ້ວກະໂຕຂຽວ ພີ່ນ້ອງເອີຍ ເຫັນບໍ່? ເອົ້າ ມັນເລີ່ມແຕງໂມນີ້. ໂອ້ ເດ້ ຊິຕັດຫຍັງນີ້ເດ້ ໝາກມັນນີ້ ນີ້ ໝາກແຕງໂມ. ໃສ່ແລ້ວກິນຮູຈິລໍນະ ນີ້ ນີ້ແຫຼະ ຮູຈິລໍ ພີ່ນ້ອງເຫັນບໍ່ນີ້ ນີ້ ພີ້. ເອົ້າ ເອົ້າ ປີນີ້ຂາດແລ້ວ. ໂອ້ໂທ້ ນີ້ ຈິລໍເຮັດແລ້ວກົກໜຶ່ງຢູ່ນີ້ ພີ່ນ້ອງເອີຍ ນີ້ ເຫັນບໍ່? ແຕ່ອີ່ຕົນ ເສຍດາຍອີ່ຫຼີ. ປູກທົດແທນໃໝ່ ພີ້. ອັນນີ້ອີ່ຫຼີເນາະ ຈິລໍນີ້ເນາະ. ຄືນນີ້ແຫຼະ. ຜົນງານຈິລໍ ຜົນງານຈິລໍ ສົງໄສຢູ່ນີ້. ກັດຫຼາຍຢູ່ບໍ່ ມັນກັດ ຈະເລາະເບິ່ງຢູ່ບໍ່? ເລາະເບິ່ງຢູ່ ແຕ່ວ່າມັນກໍບໍ່ເຮັດ ບໍ່ສູ່ເຫັນ. ໄດ້ເຫັນ ໂອ້ ເດ້ ຍ່ອຍຢູ່ປອກໆນັ້ນນະ ນັ້ນໆ ຍ່ອຍຢູ່ປອກໆ ພີ່ນ້ອງ ເຫັນບໍ່ນີ້? ຢູ່ສວນບ່າວຕຽງ ວ່າຊິແກ່ ແກ່ບໍ່ໄດ້ ຖ້າວ່າເຮົາມີແຕ່ແກ່ ມີແຕ່ມ້າງອອກ ເພາະມັນກົງ ແລ້ວກໍຍົກຫຼັງຄາຂຶ້ນອີກ ແມ່ນບໍ່? ແມ່ນ ມັນຈັ່ງຊິໄດ້. ຕອນຫ້ອງນີ້ເຂົາໃສ່ເກາະເດ້ເນາະ ພູມະໂຕງ ບີບ ໂອ້ ໄມ້ ມັນຮົ່ວນຳອີ່ຫຍັງນີ້? ນຳກະເບື້ອງບໍ່ ຫຼືວ່ານຳບ່ອນເຂົາຕອກ? ມັນໄຫຼນຳບໍ່ທັນ ແມ່ນບໍ່? ມັນກໍກັບມາຄືນນີ້ເດ້ ມັນເງືອງ. ໂອ້ ມັນໄຫຼນຳບໍ່ທັນ ເນາະ. ໂອ້ຍ ຫາເງິນ ຝົນຕົກ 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 ເກືອບບໍ່ໂດນຂຶ້ນ ແຕ່ວ່າໂດນມັນບໍ່ຂຶ້ນ ໂດນມັນຮູ້ບໍ່ຝົນຕົກເດ້. ກຳລັງວ່າຊິເອົາໂດນຂຶ້ນ ພີ່ນ້ອງເອີຍ ຂຶ້ນມຸມສູງ ຝົນຕົກຈ່ອຍ ລະວ່າມັນຮູ້ບໍ່ ຝົນຊິມາ ມັນບໍ່ຂຶ້ນ. ໃຄແນ່ ອັນນີ້ໂດນບໍ່ຂຶ້ນ ມັນໂດນຂຶ້ນນີ້ພໍດີເວນ. ແລ້ວມັນຮູ້ຈັກຝົນຊິຕົກ ມັນຈຶ່ງບໍ່ຂຶ້ນ. ຝົນມາແລ້ວ. ດີແຕ່ວ່າບໍ່ຂຶ້ນ ຂຶ້ນນີ້ເວນໃຫຍ່ແລ້ວ. ເກືອບໄປແລ້ວ. ເຮັດບາດນີ້ ໄປຍ່າງກໍບໍ່ໄດ້ ມາເອົາໄດ້ບໍ່ ໄປຄ່າ ຄ່ານ້ອງຊາຍມາໄທ. ເອົາ ມາເອົາໄດ້ບໍ່ ຢູ່ວຽງ ຢູ່ເຮືອນນີ້ແຫຼະ. ເອົາ ໂອເຄ ໂອເຄ ເປັນຈັ່ງຊັ້ນ. ກໍໃຫ້ກັບເງິນຕົວເອງ ແຕ່ມັນເຫຼືອ. ໄປເປັນກາງ ບັດໂຕນີ້ຕີຕໍ່ໄປເປັນ ກາເຟກະຕວຍ ມັນມີດອກໂຕເຫຼືອງ ແລ້ວກະໂຕຂຽວ ພີ່ນ້ອງເອີຍ ເຫັນບໍ່? ມັນເລີ່ມເຫຼືອງ ເລີ່ມເຫຼືອງແລ້ວເນາະ. ນີ້ເດ ນີ້ ແມ່ນບໍ່? ເສຍຫຍ້າ. ປ້າ ຄັນເອົາຫຍ້າຢູ່ນີ້ຄັກຢູ່ດອກ. ບໍ່ ສ່ຳນີ້ກະໄດ້ແລ້ວ ເອົາຖົງມັນອອກ ນີ້ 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 ມີແຕ່ຍໍຂຶ້ນແລ້ວ ຄັນອັນນັ້ນນ້ຳໄປທາງເລື່ອງອັນມັນກະງອກອີກ. ຄືຈັ່ງຊີ້ ເອົາຖົງມັນອອກເລີຍ. ຖ້າວ່າຈິລໍກັດກະທຳມະຊາດມັນ ຈິລໍນັ້ນນະ ມັນຊິກັດ. ບໍ່ ເອົ້າ ໝາກແຕງໂມບໍ່ນີ້? ອໍ ເອີ ຊິຕັດຫຍັງນີ້ເດ້ ໝາກມັນນີ້ ນີ້ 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 ໝາກແຕງໂມ. ເຂົາປູກດົນແລ້ວບໍ່ໂຕນີ້? ນະ ກະຊຸມເຮົາເອົາມາກິນນັ້ນເດ້ ຊຸມເຈົ້າຊື້. ເອົ້າ ແມ່ນຊັ້ນບໍ່? ຕອນເຮົາປູກ. ວ້າຍ ຂຶ້ນມາມັນກໍໄວໜຶ່ງ. ສະມາໄວແທ້ພຸ້ນນະ. ກະໃນຊຸມນັ້ນແຫຼະ ຫວ່ານຖິ້ມແຖບນັ້ນເລີຍ ລົງມາແລ້ວ. ມັນມີໜ່ວຍໜຶ່ງຫວານເດ້ ໜ່ວຍໜຶ່ງຫັ້ນ ໂຕບໍ່ຕຽງລະຊື້ມາຫັ້ນ ຫວານ ຫວານ. ຫຼາຍກໍເມື່ອຍ ເຮັດຄ່ອຍໆເອົາ. ໂອ້ ຊື້ເປັນຊື້ແຖວນີ້ພີ່ນ້ອງເອີຍ ເບິ່ງທາງນີ້ກໍຊື້ ເບິ່ງທາງນີ້ກໍຊື້ຄືກັນ. ໂອ້ ຝົນຕົກເມື່ອກີ້ນີ້ ບິນໂດນ ບໍ່ຂຶ້ນຊ້ຳ. ເອົາ ເຫັນໜ້າເຫັນຕາກັນເດີພີ່ນ້ອງເດີ. ກ່ອນອື່ນໝົດກໍກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງເບົາໂກ ຊົນນະບົດ ສປປ ລາວ ຄືເກົ່າຄືເດີມເດີພີ່ນ້ອງເດີ. ມື້ນີ້ວ່າຊິມາເບິ່ງມຸມສູງ ບໍ່ໄດ້ເຫັນມຸມສູງຊ້ຳ ບັດພີ່ນ້ອງເອີຍ. ເບິ່ງແຖວແຕ່ນີ້ ຜູ້ຊື້ໄປປູດ ເບິ່ງແຕ່ນີ້ຊື້ ກຳລັງວ່າຊິເອົາໂດຣນຂຶ້ນເມື່ອກີ້ນີ້ ຝົນອາມາຊ້ຳ ດີແຕ່ວ່າໂດຣນມັນບໍ່ຂຶ້ນພີ່ນ້ອງເອີຍ ມັນບໍ່ຂຶ້ນ ມັນບໍ່ອັນນີ້. ຈັກມື້ແລ້ວລາວມາເສຍຫຍ້ານີ້? ເສຍຫຍ້ານີ້ບໍ່? ກະແນວອັນນັ້ນ ເອື້ອຍກໍເສຍໄປກັບມື້ໜຶ່ງສອງມື້ນີ້ແຫຼະ. ອໍ ເສຍຂຸດໄປນຳຫັ້ນນະ ເອົາຮາກມັນອອກໝົດ. ສະບາຍດີເດີ. ໂດຍ ສະບາຍດີບໍ່ໂກ. ໃຫ້ແນ່ໄດ້ ຄົນດຽວ ຄົນດຽວ ພາມາ ດຽວເລີຍ ທີມງານນີ້ ຄິດວ່າລາວຊິມານີ້. ໂດຍ ຖ້າລາວ ແຕ່ວ່າລາວມາບໍ່ທັນ ລາວລົງທ່າແຕງພຸ້ນ. ມື້ຄືນນີ້ລາວມາ ບ່າວຕຽງລາວມາແຕ່ມື້ຄືນນີ້. ດີເດ້ ໂດຣນບໍ່ຂຶ້ນເມື່ອກີ້ນີ້ ຄັນຂຶ້ນນີ້ ໂອ້ຍ ລົງຍາກແລ້ວ. ຝົນຕົກເນາະ. ມັນອາມາເລີຍເດ້ ພຸ້ນ ມາແຕ່ພຸ້ນ ພຸ້ນ ຝົນ. ໂອ້ ມາແມ່ນໆ ຫາເອົາຄັນໜຶ່ງ. ຂອງຂ້ອຍກໍຍັງບໍ່ທັນໄດ້ຂຸດຊ້ຳ. ທຳອິດກໍແມ່ວ່າ ອັນ ຊັ້ງແຫຼະ ຕັດຫຍ້າກ່ອນ ແລ້ວຕັດຫຍ້າກໍສີດຢາເພິ່ນວ່າ. ບາດແລ້ວຫັ້ນ ຜູ້ໜຶ່ງວ່າສີດຢາ ຜູ້ໜຶ່ງວ່າຂຸດເລີຍ. ເອື້ອຍເຂົາວ່າຂຸດ ແມ່ເຂົາວ່າສີດຢາກ່ອນ ສີດຢາຂ້າຫຍ້າຫັ້ນນະ ແນວເຂົາຕັດແລ້ວ. ຮະ? ຂ້ອຍສີດໄວ້ກ່ອນ ຢ້ານເຮົາບໍ່ທັນ. ຂ້ອຍກໍຄິດວ່າສີດໄວ້ກ່ອນຄືກັນນະ ສີດໄວ້ກ່ອນ ແລ້ວສີດກະຈຶ່ງມາຂຸດ. ພຽກຍັງບໍ່ຢູ່ເຮືອນຈ້ະ? ພຽກ ເຊືອກພຽກ. ມັນຢ້ານບໍ່ພໍປູກ. ພຽກອີ່ຫຍັງ? ເຊືອກພຽກຫັ້ນນະ. ອໍ ເຊືອກພຽກ. ແມ່ນ ແມັດເທົ່າໃດນະຢູ່ເຮືອນນະ? ມີແມັດ 5 ມີ 2 ແມັດ ມີແມັດ 3. ແມັດ 3 ມັນກໍຢາກໄດ້ ນີ້ຢາກຢືມມາໃຫ້. ມີແມັດ 5 ແມັດ 3 ມີ 2 ແມັດ. ໜ້ອຍໜຶ່ງນະ ຢູ່ສວນເນາະ ຊິປູກກາເຟກັນນະ. ບໍ່ເອົາສ່ຳນີ້ຫວາ? ຮະ? ບໍ່ເອົາສ່ຳນີ້ ເອົາຖີ່ກວ່ານີ້. ຖີ່ກວ່ານີ້. ດິນເຂດເຈົ້າງານຕິ ເອົາ ປີບໍ່ໄດ້ເກັບເລີຍ ຄັນກາເຟຕົວນີ້. ບໍ່ໄດ້ໃຊ້ກາເຟຕົວນີ້ ຂະຫຍັນ ເປັນກາເຟພື້ນບ້ານຫັ້ນນີ້ແຫຼະ. ຢ້ານ ເພາະວ່າເບ້ຍກາເຟໂຕຂ້ອຍວ່າຊິຊື້ຫັ້ນ ເຂົາບໍ່ໄດ້ກ້າຊ້ຳ ພວກກະຕຸລາຫັ້ນ ຕຸລາ ແລ້ວກະກະຕວຍ ກະຕວຍກະຕົວນີ້ແຫຼະ. ບໍລິສັດໄທເກຂ້ອຍກໍມີ ຂ້ອຍກ້າວ່າຫຼາຍ ງາມພໍ. ມືດຄຶ້ມ ເບິ່ງໃນກ້ອງ ເບິ່ງໃນກ້ອງຍັງແຈ້ງໝົດ ເບິ່ງຕົວຈິງລະມືດຄຶ້ມເລີຍ. ເອີ ແຈ້ງອີ່ຫຼີກ້ອງ ທາງລຸ່ມຝົນຕົກ ສ່ຳກາງເວັນເລີຍ ສ່ຳອັນນັ້ນເລີຍຢູ່ ນີ້ ຝົນຕົກພີ່ນ້ອງເອີຍ. ໂອ້ ເບິ່ງໃນກ້ອງກໍຖືວ່າອັນນັ້ນ ຍັງແຈ້ງພີ່ນ້ອງ ເບິ່ງໃນກ້ອງ ແຕ່ວ່າຕົວຈິງນີ້ມືດເດ້ພີ່ນ້ອງເດ້ ເພາະວ່າກ້ອງມັນແຈ້ງເນາະພີ່ນ້ອງເນາະ. ໂອ້ ກາເຟ ທີ່ຈິງມັນແລ້ວ ມາຈະເອົາອອກເລີຍກໍໄດ້. ອັນນີ້ນີ້ ຖົງກາເຟນີ້ ຄືຈັ່ງຊີ້ນີ້ ເຫັນບໍ່ ມັນ ອັນນີ້ ມັນຄາ ເຫັນບໍ່ ແບບນີ້ນີ້ ມັນຈະດຶງຂຶ້ນມາເອົາ ດຶງແຮງໂພດເລີຍ ດຶງໄປຈັ່ງຊີ້ ນີ້ເຫັນບໍ່ ຮູຈິລໍ ນີ້ ຮູຈິລໍແລ້ວນີ້ ນີ້ ຈະໄດ້ມາກັດອັນນີ້ ມາກັດກົກກາເຟ. ປ້າ ເບິ່ງແທ້ນີ້ ຫຍ້າເຕັມແລ້ວພີ່ນ້ອງເອີຍ ຫຍ້າເຕັມແລ້ວເດີ. ປ້າ ເປັນແຖວເປັນແຖວຢູ່ນີ້ ຊື້ເລີຍ. ບາດນີ້ ໃສ ຢູ່ໃນຄຸ້ມກາເຟໄປໃສ ຄືບໍ່ເຫັນ. ອໍ ທາງຕົວນີ້ໄປພຸ້ນ ເປັນທາງໄປພຸ້ນ. ເບິ່ງ ເປັນແຖວງາມຈັ່ງຊີ້ເລີຍພີ່ນ້ອງເອີຍ ເຫັນບໍ່ນີ້ ກົກກາເຟຈົນຊິບໍ່ເຫັນກົກກາເຟເລີຍ. ໃສ່ແລ້ວກິນຮູຈິລໍນະ ນີ້ໆໆ ນີ້ແຫຼະ ຮູຈິລໍພີ່ນ້ອງເອີຍ ເຫັນບໍ່ນີ້ ນີ້ ເອີ ພີ້ ເອົ້າ ເອົ້າ ຕົວນີ້ຂາດແລ້ວ ໂອ້ໂທ້ ນີ້ໆໆ ຈິລໍເຮັດແລ້ວກົກໜຶ່ງຢູ່ນີ້ພີ່ນ້ອງເອີຍ ນີ້ໆ ເຫັນບໍ່ ແຕ່ອີ່ຕົນ ເສຍດາຍອີ່ຫຼີ ແຕ່ວ່າເປັນແນວນີ້ ໂອ້ ນີ້ແຫຼະ ສາເຫດທີ່ວ່າເອົາຖົງຂຶ້ນມານະພີ່ນ້ອງ ມັນຍັງກັດໄດ້ ເຫັນບໍ່? ເອີ ຈິລໍນັ້ນກໍໄດ້ພີ້ ໂອ້ ຈັກຕົ້ນເດ້ນີ້ ເອີ ຈັກຕົ້ນ ຍັງບໍ່? ຍັງຢູ່ ໂອ້ ບາດນີ້ ດຽວຊິເອົາມາປູກເອົາ. ອ້າຍແດງ ມີບໍ່ສຽມຈ້ະ? ເອີ ເຫັນກົກມັນຂາດ ຊິປູກໃໝ່ ມີບໍ່? ເອີ ດຽວເອົາກາເຟປູກ ເຫັນມັນຈິລໍກັດ. ເອີ ຝົນຕົກແຫຼະ ເຮັດ ໄປປູກ ໄປປູກທົດແທນໃໝ່ ມັນຂາດຈິລໍເດັດ ໂອ້ຍ ຈິລໍນີ້ ຝົນກໍມາແລ້ວເດີພີ່ນ້ອງເດີ. ຝົນນີ້ຫຼັ່ງມາແລ້ວ ໃສ່ແຫຼະ ເອີ ປູກທົດແທນໃໝ່ ພີ້ ອັນນີ້ອີ່ຫຼີເນາະ ຈິລໍນີ້ເນາະ ຄືນນີ້ແຫຼະ ເອີ ຜົນງານຈິລໍ ຜົນງານຈິລໍ ສົງໄສຢູ່ນີ້ ກັດຫຼາຍຢູ່ບໍ່? ມັນກັດ ຈະເລາະເບິ່ງຢູ່ບໍ່? ເລາະເບິ່ງຢູ່ ແຕ່ວ່າມັນກໍບໍ່ເຫັນ ບໍ່ສູ່ເຫັນ. ເອີ ໄດ້ເຫັນຮູມັນຢູ່ຫັ້ນກິນ. ບັດແລ້ວຊິຈັດການເອງ. ນີ້ແຫຼະເຫດຜົນ ສ່ວນຫຼາຍຈິລໍນີ້ນະ ມັກອັນນີ້ ມັກກັດ. ປູກທົດແທນໃໝ່ແລ້ວ ຈິລໍຍອງຄໍ. ໂອ້ ສຽງກຳນັນ ເທົ່າທັນ ເທົ່າທັນ. ນີ້ໆ ຮູຈິລໍນີ້ ໃສ່ເລີຍ ປະ. ໂອ້ ອັນນີ້ມັນອອກແລ້ວນີ້ ອອກແລ້ວບໍ່? ອອກແລ້ວ. ມັນຫຼາຍຮູຕົວນັ້ນແຫຼະ. ຈະເຍືອງຢູ່ບໍ່ກາງຄືນ? ເຍືອງຢູ່ ຮັກບໍ່ເຫັນ ບໍ່ສູ້ເຫັນມັນນະ. ແມ່ນບໍ່? ແມ່ນ. ຝົນຕົກຄູ່ມື້ ເມື່ອວານກໍຕົກ ແຕ່ວ່າທາງນີ້ ຕົກຄູ່ມື້ ຖ້າມັນໄດ້ຕົກ ຄືກັນ ເມື່ອວານກໍຕົກ ເຮືອນຈົນຮົ່ວ ເຮືອນສັງກະສີຈົນຮົ່ວ. ເບິ່ງມື້ນີ້ນີ້ລົມ ປ້າ ກີ້ນີ້ ແຕ່ວ່າບ່າວທຽງເພິ່ນບໍ່ທັນໄດ້ມາ ເພິ່ນໄປທ່າແຕງພຸ້ນ ພີ່ນ້ອງເອີຍ. ຄ່ຳນະ ຝົນກໍຕົກເລີຍຢູ່. ສົງໄສທາງບ້ານກໍແຮງໆນະຫັ້ນ ທາງເຮືອນກໍ. ຕົວນີ້ພໍ່ບ່າວເມກບໍ່ ຊິມາເອົາຫັ້ນ? ແມ່ນ. ຖາມລາວກ່ອນ ຄັນລາວບໍ່ເອົາ ເຈົ້າກໍເອົາ. ເອົາ ກໍຊິມາສຽບຄືກັນ. ມັນແລ້ວເລີຍເດ້. ມັນແລ້ວເລີຍ ຍັງແຕ່ຂອງພໍ່ລາວຫັ້ນແຫຼະ. ປະມານຍັງຈັກເບ້ຍ ຕົວມັນເຫຼືອນັ້ນ? ຈັ່ງວ່າປະມານ 300 ນີ້. ມັນ 300. ແມ່ນ. ໂອ້ ກໍຖ້າເສີມເອົາແຫຼະຫັ້ນ ຖ້າເສີມຈັ່ງຊີ້ແຫຼະ ເພາະວ່າເບິ່ງຈິລໍມັນກັດ ເພື່ອມັນຊິໃຫຍ່ ເພື່ອມັນຊິຮອດປີຫັ້ນ. ເບິ່ງແດງນະພີ່ນ້ອງ ໄດ້ນີ້ ເປັດ ບາດນີ້ຝົນມາແລ້ວ ບາດນີ້ຝົນເລີ່ມແຮງ ເລີ່ມແຮງແລ້ວບາດນີ້ ມັນກໍໄຫຼຢູ່ເລີຍເນາະ. ຄັນມັນລົມມັນພະມາພີ້ ກໍຈັ່ງມັນອອກ. ໂອ້ ວ່າລາວບໍ່ໄດ້ຊື້ນະ ເດ້ມາ. ແຕ່ຄັນວ່າຕົກແຮງໆນີ້ກໍປຽກໝົດແລ້ວ ຮົ່ວ. ແມ່ນບໍ່? ແມ່ນ. ຮົ່ວຄືກັນບໍ່? ຮົ່ວແຫຼະ. ໂອ້ ເຮືອນຂ້ອຍຍັງຮົ່ວຄືກັນ. ມັນໃນຫ້ອງນີ້ຫຍັງຕົວນີ້? ຫ້ອງນີ້ບໍ່? ຫ້ອງນີ້ຮົ່ວ ປຽກໝົດແລ້ວ. ໂອ້ ນີ້ບໍ່? ໂອ້ ຮົ່ວ ບໍ່ມີດອກໄຟບໍ່? ນີ້ ໄປເບິ່ງຊິ. ໂອ້ ເດ້ ຍ່ອຍຢູ່ປອກໆນັ້ນນະ. ນັ້ນໆໆ ຍ່ອຍຢູ່ປອກໆ ພີ່ນ້ອງ ເຫັນບໍ່ນີ້? ຢູ່ສວນບ່າວຕຽງ. ວ່າຊິແກ້ ແກ້ບໍ່ໄດ້ ຖ້າວ່າເຮົາມີແຕ່ແກ້ ມີແຕ່ມ້າງອອກ ເພາະມັນກົງ ແລ້ວກໍຍົກຫຼັງຄາຂຶ້ນອີກ. ແມ່ນບໍ່? ແມ່ນ. ມັນຈັ່ງຊິໄດ້. ເຂົາໃສ່ເກາະເດ້ເນາະ ແມ່ນບໍ່? ເກາະເອົາ. ປາ ປົກໆໆເລີຍບັດນີ້. ບໍ່ ຕອນນັ້ນ ຕອນພວກເຈົ້ານອນມື້ທຳອິດບໍ່ໄດ້ຕົກເລີຍເນາະ. ຊ່ວງນັ້ນຍັງບໍ່ທັນມີຝົນພີ່ນ້ອງ. ມັນບໍ່ຕົກເດ້. ຊ່ວງນັ້ນບໍ່ທັນມີຝົນ ນອນຫງາຍຫ້ອງນີ້. ບັດແກ້ ແກ້ແນວໃດ ເຈົ້າຊິແກ້? ແກ້ກໍມ້າງອອກນີ້ແຫຼະ ຍົກຂຶ້ນໃໝ່. ຍົກຂຶ້ນໃໝ່. ແມ່ນ. ວ້າວ. ແຕ່ຍາມຝົນນີ້ເຮົາເຮັດບໍ່ໄດ້ດອກ. ແມ່ນແຫຼະ. ຢ້ານຝົນຕົກ ເຮົາບໍ່ມີໝ່ອງຢູ່. ເພາະວ່າໄລຍະນີ້ເປັນ ກໍປະປີໜ້າພຸ້ນແຫຼະ. ແມ່ນ ໄລຍະແລ້ງພຸ້ນແຫຼະ. ຫ້ອງນີ້ ເພາະວ່າມັນກໍຢູ່ຫ້ອງນະ. ແມ່ນ ໄລຍະນີ້ນີ້ບໍ່ໄດ້ດອກ ເຮັດຝົນມັນຕົກເລີຍ. ເອົາ ຄັນວ່າມີຜູ້ນອນກໍເອົາສັງກະສີນີ້ ເຮົາກໍຕອກຕົວນີ້ໄປ ມັນກໍຕົກລົງນັ້ນກໍໄດ້. ໂອ້ ກໍນອນໄດ້ຄືກັນ. ເອົາຄຸມາໂຕ່ງມັນຕິ ນີ້ຄຸ ເອົາຄຸມາໂຕ່ງມັນຫັ້ນ. ອັນນັ້ນເຮືອນບ່າວຕຽງພີ່ນ້ອງ ຢູ່ສວນລາວນີ້ ຮົ່ວຍ່ອຍປົກໆຢູ່ນີ້ ເອົາຄຸມາໂຕ່ງມັນ ດີກວ່າມັນຊິໄຫຼຈັ່ງຊີ້ ຄັນມີຄຸນັ້ນນະ. ໂອເຄ ລາວນອນຫ້ອງນີ້ ຄຸມາໂຕ່ງ. ດຽວ ໂອ້ ໄມ້ ມັນຮົ່ວນຳອີ່ຫຍັງນີ້ ນຳກະເບື້ອງບໍ່ ຫຼືວ່ານຳບ່ອນເຂົາຕອກ? ມັນໄລ່ນຳບໍ່ທັນ ແມ່ນບໍ່? ມັນກໍກັບມາຄືນນີ້ເດ້ ມັນເມືອນີ້. ໂອ້ ມັນໄລ່ນຳບໍ່ທັນ ເນາະ. ມີແຕ່ຍົກໄມ້ພີ່ນ້ອງເອີຍ ເບິ່ງຕິ ນ້ອຍປົກໆ ປົກໆ ເລີຍນີ້. ແຕ່ຊິລອງງັດເຫຼັກຕະປູໂຕນີ້ອອກ ງັດເຫຼັກຕະປູນີ້ອອກ ແລ້ວກະຊິຍໍຂຶ້ນ. ຄັນຍໍນີ້ກະໃຊ້ເວລາດົນເຕີບເດ້ພີ່ນ້ອງ. ເພິ່ນຕ້ອງໄດ້ໝາກຕອນນັ້ນນີ້. ກໍບໍ່ດົນດອກ ປະມານ 20 ນາທີ. ຖ້າຍໍເບິດນີ້ໄດ໋. ໂອ້ ຄັນ ເພາະວ່າຍໍເບິດ ໝົດ ອັນນີ້ເພາະວ່າເຮົາຍໍ ເຮົາແກ້ໄຂແຕ່ໝ່ອງນີ້ນີ້. ໄດ້ ແຕ່ວ່າມັນ ຄັນວ່າເຮົາແກ້ນີ້ຄືເກົ່າ ເພາະວ່າມັນເທີບຢູ່ນີ້ ມັນກໍງັບມານີ້ ມັນຮົ່ວໝ່ອງນີ້ອີກ. ມັນຊິຮົ່ວຂຶ້ນມາ ຂຶ້ນມາອີກບາດນີ້. ບໍ່ໄດ້. ພຸ້ນແຫຼະ ປີໜ້າພຸ້ນແລ້ວ ປີໜ້າພຸ້ນແຫຼະ. ຖ້າວ່າແກ້ໄຂທຳບໍ່ໃຫ້ມັນຮົ່ວນີ້ໄດ້ບໍ່ເຈົ້າ? ແກ້ໄຂບໍ່ໃຫ້ມັນຮົ່ວນະ. ຈັ່ງວ່າຊິລອງ ເພາະວ່າຍັງເຫັນແຕ່ໝ່ອງດຽວນີ້ແຫຼະ ມັນຮົ່ວນີ້ ຫຼືວ່າມັນໄຫຼແຕ່ນັ້ນຂຶ້ນມາ. ຫຼາຍໝ່ອງແລ້ວ ທາງນີ້ກໍຮົ່ວໝົດ. ແມ່ນບໍ່? ເພາະວ່າເພິ່ນມຸງກະເບື້ອງນີ້ມັນບໍ່ແຈກ ມັນບໍ່ຖືກດຸ. ຄືເຮືອນຂ້ອຍແຫຼະ ຂ້ອຍເບິ່ງຫັ້ນ ຢູ່ຫັ້ນກໍບໍ່ຖືກດຸຄືກັນນະ. ແມ່ນ. ດຽວນີ້ກໍໄຄແນ່ເດ້ ໄຄແນ່ ແຕ່ວ່າຍໍມາໃໝ່ ໄຄແນ່ທີ່ວ່າມັນໄດ້ຫັ້ນນະ. ແຕ່ຕອນນັ້ນ ໂອ້ຍ ຮົ່ວ ດຽວນີ້ກໍໃຫ້ເຂົາມາໂບກແລ້ວເດ້. ຝາໜຶ່ງ 400,000 ເອົາ. ຝາໜຶ່ງ 400,000. ຝາແບບນີ້ນີ້ ໃຫຍ່ກວ່ານີ້ເລີຍ. ຫ້ອງນີ້ໜ້າຈະສ່ຳນີ້ນະ ຫ້ອງນີ້. ຄວາມສູງຈັກແມັດ? ຈັກແມັດ. ຝາໜຶ່ງ ເພິ່ນເອົາຝາໜຶ່ງ 400,000. 400,000 ໄລ່ເບິ່ງ ສາມສີ່ 12 ລ້ານສອງ. ມີສີ່ຝາເນາະ. ມີໜຶ່ງ ສອງ ສາມ ສາມຫ້ອງພຸ້ນໃດ໋. ຄັນວ່າສາມຫ້ອງມັນກໍຫຼາຍ. ໄດ້ຍິນແມ່ເວົ້າວ່າເພິ່ນເອົາຝາໜຶ່ງ 400,000. 3 ລ້ານ 3 ລ້ານຫົກ ສາມຫ້ອງ. ສາມຫ້ອງບໍ່? ແມ່ນ. ພໍດີລວມຈັກ ລວມເບິດຫັ້ນ ແມ່ນຂອງເພິ່ນໝົດເດ້ ເພິ່ນເໝົາເບິດເລີຍ. ມັນຖືກເທົ່າໃດ? ເທົ່າໃດ 8 ຫຼື 9 ລ້ານນີ້ແຫຼະ ປະມານນັ້ນ. 8 9 ລ້ານ ປະມານນັ້ນ ໄດ້ຍິນແມ່ເຂົາວ່າ. ນີ້ຕ້ອງໄດ້ຍົກອີກແຫຼະ ມັນຍົກອີກຈັກເຊັນ ກາວຍົກ ຍົກອີກປະມານ 50 ເຊັນນີ້ພໍດີ. ມີແຕ່ສອງຂາວນີ້ແຫຼະເນາະ ຕົວທາງໜ້າກັບຕົວນີ້ແຫຼະເນາະ. ແມ່ນ. ຕົວຫຼັງນີ້ບໍ່ຍົກເລີຍຕິ? ຕົວຫຼັງບໍ່ຍົກ ຍົກແຕ່ຕົວນີ້ ຍົກທາງໜ້າ 50 ເຊັນຂຶ້ນ ຕົວນີ້ 30. ຂ້ອຍກໍຫຼາຍເຕີບເດ້ທາງໜ້າ. ຕົວນີ້ນີ້ເຮົາບໍ່ຍົກເລີຍກໍໄດ້. ເພາະມັນຢູ່ທາງນີ້ ທາງໜ້າ ນ້ຳມັນຈັ່ງໄຫຼສະດວກນະ ເວລາມັນລົງຫັ້ນ. ຄັນວ່າສັງກະສີເຮົາມັນບໍ່ປຽກ ມັນບໍ່ອັນນັ້ນດອກ. ມັນບໍ່ອັນນີ້ເນາະ ບໍ່ໄຫຼເນາະ. ແມ່ນ. ມັນ ບໍ່ຮົ່ວ ລົງໄປນັ້ນເດ້ ນີ້ກະເບື້ອງນີ້ມັນ ຍາກເນາະ ກະເບື້ອງນີ້ເນາະ. ແມ່ນ. ຖ້າເຮັດ ຕາຍກະເບື້ອງນີ້ມັນຕ້ອງສັ່ນເນີນໆຈັກໜ້ອຍ. ທຳອິດພວກຂ້ອຍກໍຍັງວ່າສອງຈິດສອງໃຈເດ້ ທຳອິດວ່າຊິເອົາມ້າງອອກເບິດເລີຍ ພວກຂ້ອຍເອົາມ້າງອອກເບິດແລ້ວ ວ່າຊິລົງເງິນໃໝ່ຊື້ອັນນັ້ນ ຊື້ສັງກະສີລູຊິງຫັ້ນ. ໂອ້ ບັດຊື້ຕອນນັ້ນກໍເບິດຫຼາຍອີກ 10 ກວ່າລ້ານອີກ ເບິດຫາ ເບິດເຮືອນຫັ້ນ. ຖ້າຊື້ສັງກະສີໃໝ່ຫັ້ນ ບໍ່ໄດ້ຍໍ ເປັນຈັ່ງຊີ້ ບໍ່ໄດ້ຍໍ. ຄັນບໍ່ຊື້ຫັ້ນ ຊິເອົາກະເບື້ອງຄືນ ກໍຕ້ອງໄດ້ຍໍ ຈຳເປັນ. ບັດນີ້ຊິຊື້ໃໝ່ກໍບໍ່ມີເງິນ ຫາພີ່ນ້ອງມາຍໍເອົາ. ພໍດີສີ່ມື້ແລ້ວ ແລ້ວຍໍ. ດຽວນີ້ກໍໄຄແນ່ ບໍ່ຮົ່ວ ເພາະມັນໄຫຼລົງສະບາຍແລ້ວເດ້. ພໍຊ່າງເພິ່ນມາກໍມາບາງມື້ບາງບໍ່ນະ ຊ່າງໂບກຫັ້ນ. ບັດມາບັດບໍ່ ມື້ໃດຂາດເງິນລະມາ. ຫຼືວ່າເຮັດພາໜຶ່ງກໍເອົາພາໜຶ່ງແລ້ວບໍ່ເງິນ? ບໍ່ ເພິ່ນ ບໍ່ ບາງຊ່ວງປີໃໝ່ເພິ່ນເອົາເທົ່າໃດ ເຄິ່ງໜຶ່ງບໍ່ແມ່ນ? ນີ້ໃຫ້ເພິ່ນ ແ ຕ່ວ່າເພິ່ນມາທຳອິດເພິ່ນເວົ້າວ່າມີໝູ່ຊິມານຳສອງຄົນ ພໍດີກັບເພິ່ນສາມຄົນບັດນີ້ ບັດແລ້ວບໍ່ເຫັນໝູ່ເພິ່ນມາ. ຈັກຊິບໍ່ສົມບູນ ຈັກຊິ ຈັກຊິຫຼາຍສອງຄົນກະແນ່ ແມ່ນ ມີຜູ້ສົມບູນໃຫ້ ຜູ້ຢືນໃຫ້ ອັນນັ້ນຕິເພິ່ນຜູ້ດຽວ ວ່າຈັກຊິເຮັດແລ້ວບັດນີ້ ມີແຕ່ຊິໃຫ້ ເຮືອນບ່າວເມກນີ້ກະສາມຄົນ. ເລີ່ມເຮັດແລ້ວບໍ່? ເຮັດແລ້ວເດ້ ກໍ່ຂຶ້ນແລ້ວ ແລ້ວພາໜຶ່ງແຫຼະ ຫ້ອງໜຶ່ງແຫຼະ ຫ້ອງໜຶ່ງແຫຼະ ແມ່ນ. ອໍ ມື້ອື່ນກໍຊິເລີ່ມອີກ ມື້ອື່ນກໍເລີ່ມຕໍ່ຢູ່ຫັ້ນບໍ່? ເລີ່ມຕໍ່ຢູ່ຫັ້ນແຫຼະ. ອໍ ບັດນີ້ເມຍຈະຢູ່ນີ້? ແມ່ນ. ລາວເຝົ້າຢູ່ນີ້ ຢ້ານວ່າເຄື່ອງເຮົາເສຍ ເຮົາບໍ່ຢູ່ຫັ້ນນະ ບໍ່ເສຍຫຍ້າ. ຕອນລາວເສຍຫຍ້າບໍ່ ເຕີງກໍໃຫ້ບໍ່? ກັບບໍ່ອັນນັ້ນດອກ ບໍ່ຮູ້ຄືກັນ ລາວກໍຢູ່ຊື່ໆ ກັບມັນກໍອັນນັ້ນນະ ແບບຊ່ອຍລາວຊື່ ເປັນ ແມ່ນ ເສຍຊ່ອຍ. ລາວກໍຍັງຊ່ອຍເຮົາເດ້ ປູກກາເຟນະ ແຕ່ທີ່ລາວຈ້າງນັ້ນ ເຮົາປູກແລ້ວ ລາວຍັງເອົາກຳມະກອນມາຊ່ອຍ ນີ້ເຮົາກໍຊ່ອຍລາວຄືກັນແຫຼະ. ທີ່ຈິງມັນແລ້ວກໍຄືເບົາຕຽງຫັ້ນຈ້າງຊ່າງແດງນີ້ປູກ ເທິງປູກເທິງຂຸດຂຸມແລ້ວພີ່ນ້ອງນະ ແຕ່ວ່າທີມງານມາຊ່ອຍ ມາຊ່ອຍລາວນຳ ນັ້ນແຫຼະ ລາວກໍຊ່ອຍເຮົາ ຈັ່ງວ່າມັນໄວ. ແມ່ນ ຈຶ່ງໄວ ຄັນບໍ່ນີ້ ໂອ້ ກໍດົນເຕີບແລ້ວ ແມ່ນ ຄັນຊາແລ້ວລາວປູກ ສອງຄົນ ສາມຄົນ ສາມຄົນບໍ່ຕອນນັ້ນ? ແມ່ນ ປູກຫັ້ນ ສາມຄົນ. ມາມື້ນີ້ຄ່ຳພີ່ນ້ອງ ຄິດວ່າບ່າວຕຽງລາວຊິມາທາງນີ້ ທີ່ຈິງແລ້ວລາວລົງໄປທ່າແຕງພຸ້ນ ລາວນອນທ່າແຕງມື້ຄືນນີ້ນີ້ ລາວມາຈັກໂມງ ແຕ່ມື້ອື່ນແລ້ວລາວຊິໄດ້ຂຶ້ນມາທາງນີ້ ມັນກໍຊິມາໃໝ່ອີກທາງນີ້. ໂອ້ຍ ມື້ນັ້ນນັ້ນ ມື້ເຂົາມາມື້ນັ້ນເບິ່ງນ້ຳໝອກເຕັມ ມື້ເຂົາຈະໂບກຫ້ອງນ້ຳຫັ້ນເດ້. ໂອ້ ນ້ຳໝອກເຕັມລົງມາທາງນີ້ ລົງຢູ່ບໍ່ທາງນີ້? ກໍລົງຢູ່ ບໍ່ຫຼາຍປານໃດ. ແມ່ນບໍ່? ໂອ້ຍ ນີ້ຂ້ອຍຢູ່ບ່ອນນີ້ໃກ້ໆນີ້ ມື້ນັ້ນເບິ່ງ ປໍ ນ້ຳໝອກເຕັມເລີຍ ຄືວ່າຝົນຊິຕົກແຮງ ພາຍຸຊິເຂົ້າ ເລີຍເມືອເລີຍບັດນີ້ນີ້ ຮອດເຮືອນ ເຕັມມາຍະນ້ຳໝອກ. ແຕ່ບໍ່ ແຕ່ລະຄືນນີ້ເຫັນແຕ່ນ້ຳໝອກແລ້ວ ດຽວນີ້ເລີ່ມມີແລ້ວ ຖືກຍາມຝົນເດ້ ເລີ່ມຍາມຝົນເດ້. ໂອ້ຍ ນີ້ກໍຄ່ຳແລ້ວ ເບິ່ງທ້ອງຟ້າມືດຄຶ້ມຢູ່ພີ່ນ້ອງ. ແຕ່ວ່າຕອນນີ້ນະພີ່ນ້ອງເນາະ ເຫັນບ່າວເມກເພິ່ນແຊັດມາຫາບ່າວໂກ ແມ່ນວ່າບ່າວຕຽງເພິ່ນຍັງຢູ່ບ້ານໜອງໜູພີ່ນ້ອງ ຢູ່ນີ້. ຄ່ຳແລ້ວພີ່ນ້ອງເນາະ. ທາງບ່າວໂກເອງກະຊິໄດ້ຂໍໂຕລາໄປກ່ອນເດີພໍ່ແມ່ພີ່ນ້ອງເນາະ. ກະຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກເຮັດຄລິບຕໍ່ໆໄປນະພີ່ນ້ອງເນາະ. ທ້າຍນີ້ກະອວຍພອນໃຫ້ຜູ້ໃຫຍ່ທຸກທ່ານ ຜູ້ເພິ່ນເບິ່ງຄລິບບ່າວໂກແຕ່ຕົ້ນຈົນຈົບ. ຈັ່ງໃດກະອວຍພອນໃຫ້ຜູ້ໃຫຍ່ທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງສົມປາດຖະໜາ. ໄປໃສມາໃສ ໄປຮອດຈອດໃຫ້ເຖິງ ໃຫ້ມີແຕ່ຄົນຮັກຄົນຫອມ ຄົນຮັກຄົນແພງ. ທ້າຍນີ້ບ່າວໂກຂໍໂຕລາໄປກ່ອນ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງເອີຍ. ແລ້ວເຈີກັນ EP ໜ້າ ຫຼືວ່າຄລິບຕໍ່ໄປຂອງບ່າວໂກເດີພີ່ນ້ອງເດີ. ບາຍບາຍ.